ມື້ນີ້ຫົວໜ້າຍ່າງມາບອກວ່າຢາກກິນເມນູນີ້ພີ່ນ້ອງ, ແຕ່ວ່າຂ້ອຍບໍ່ຮູ້ວ່າມັນເອີ້ນຊື່ວ່າຫຍັງ, ມັນແມ່ນຕົ້ມເຂັ້ມບໍ່? ຄັນໃຜຮູ້ມາບອກຂ້ອຍແດ່ພີ່ນ້ອງ. ສ່ວນໂຕຂ້ອຍກໍຊິເອີ້ນວ່າໝູຕຸນຈັ່ງຊີ້ເນາະ, ໝູຕຸນສາມເກີອີ່ຫຍັງຊີ້ນັ້ນນາ. ຄັນບໍ່ເອົາໝູສາມຊັ້ນກໍເອົາສັນຄໍໝູມາເຮັດ, ແຕ່ວ່າສ່ວນຫຼາຍຫົວໜ້າຂ້ອຍເພິ່ນຊິມັກເປັນສັນຄໍໝູພີ່ນ້ອງ. ໝູນີ້ຂ້ອຍເລືອກມາໂລໜຶ່ງເລີຍ, ຊິເອົາມາຫັ່ນເປັນລູກເຕົ໋າ ຫຼືວ່າຫັ່ນຍາວໆກໍໄດ້ຈັ່ງຊີ້ເນາະ. ມື້ນີ້ເພິ່ນບອກວ່າ ຫັ່ນແບບໃດກໍໄດ້, ປົກກະຕິເພິ່ນກໍຊິມາບອກຫັ່ນແບບນີ້ແບບນີ້ເດີວ່າຊັ້ນເນາະ. ມື້ນີ້ຂ້ອຍກໍຈັດການເອງເລີຍ. ເຄື່ອງຄຽງອັນອື່ນກໍມີຕາມທີ່ເຫັນເລີຍ, ເຮັດງ່າຍແຮງ. ສາມເກີຕຳໄວ້ລຽບຮ້ອຍ, ສ່ວນອັນນີ້ເປັນຊອດປຸງລົດກັບເຫັດຫອມ ແຊ່ນ້ຳໄວ້ພີ່ນ້ອງ. ລ້າງທຳຄວາມສະອາດໃຫ້ມັນລຽບຮ້ອຍ, ແລ້ວກໍນ້ຳຕານຊາຍແດງພີ່ນ້ອງ, ແລ້ວກໍຜັກຊີຫັ່ນເອົາໄວ້ໃສ່ຕອນທ້າຍ ຕອນທີ່ເຮົາຊິປົງໝໍ້. ບາດນີ້ຊິມາເລີ່ມເຮັດກັນເລີຍ. ຂ້ອຍໃສ່ເປັນນ້ຳມັນໝູໜ້ອຍໜຶ່ງ ເພື່ອຈະຜັດສາມເກີ ແລ້ວກໍເຫັດຫອມ. ຂ້ອຍໃສ່ສີ່ຢ່າງນີ້ລົງໄປຜັດ, ຜັດໃຫ້ມັນສົ່ງກິ່ນຫອມພຸ້ນລະພີ່ນ້ອງ. ຢາກຈະບອກເລີຍ ສາມເກີກັບເຫັດຫອມແຫ້ງແຊ່ນ້ຳ ເອົາມາຜັດໃສ່ກັນນີ້ ຫອມແທ້ຫອມວ່າພີ່ນ້ອງ. ແລ້ວກໍໃສ່ໝູລົງໄປບາດນີ້ເນາະ. ຫຼັງຈາກມັນຫອມຂຶ້ນ ກໍຜັດຄຸກເຄົ້າຈົນໃຫ້ໝູມັນສຸກປະມານສັກ 50% ອີ່ຫຍັງກໍວ່າກັນໄປ. ແລ້ວຫຼັງຈາກນັ້ນຂ້ອຍຊິມາຕຽມຂົ້ວນ້ຳຕານໃສ່ພີ່ນ້ອງ. ນ້ຳຕານນີ້ຂ້ອຍເລືອກເປັນນ້ຳຕານຊາຍແດງພີ່ນ້ອງ, ເອົາມາຂົ້ວໄຟອ່ອນໆແບບນີ້ຕ້ອງລະວັງເລີຍ. ຖ້າຂົ້ວນ້ຳຕານຄັນໄໝ້ຂຶ້ນມາລະແມ່ນແລ້ວໂລດ. ຂົ້ວຈົນໃຫ້ເປັນສີຄາຣາເມວ ແລ້ວກໍຖອກນ້ຳໃສ່ ແລ້ວຕົ້ມໃຫ້ນ້ຳຕານມັນລະລາຍ. ບາດນີ້ຊິໄປເທໃສ່ໃນໝໍ້ທີ່ວ່າໝູເຮົາຂົ້ວໄວ້ພີ່ນ້ອງ. ໃສ່ໃຫ້ມັນຖ້ວມເລີຍ ຫຼືວ່າໃສ່ຕາມທີ່ເຮົາຕ້ອງການ. ບາດນີ້ໃສ່ຊອດປຸງລົດເນາະ, ຊອດປຸງລົດຂ້ອຍກໍຊິມີຊີອິ້ວຂາວ, ນ້ຳມັນຫອຍ ແລ້ວກໍເກືອ, ຜົງນົວ, ລົດດີ. ບາດນີ້ປິດຝາໄວ້ ຕຸນໄປປະມານສັກຊົ່ວໂມງໜຶ່ງບໍ ຫຼື 2 ຊົ່ວໂມງ ກໍແລ້ວແຕ່ຄວາມມັກຄວາມເປື່ອຍຂອງແຕ່ລະຄົນພີ່ນ້ອງ. ຂ້ອຍນີ້ປະມານຊົ່ວໂມງປາຍໜ້ອຍໜຶ່ງ. ບາດນີ້ຫົວໜ້າຍ່າງມາບອກວ່າຫິວເຂົ້າແຮງແລ້ວ ວ່າຊັ້ນ ກໍເລີຍປິດໄຟ ເອົາຕົ້ນຫອມໃສ່ ເອີຍ ບໍ່ແມ່ນຕົ້ນຫອມ ແມ່ນຜັກຊີໃສ່ພີ່ນ້ອງ. ຊີມເບິ່ງລົດຊາດ ຄັນມັນໂອເຄ ຕັກເສີບໄດ້ເລີຍ ບໍ່ໄດ້ມີຫຍັງຍາກ. ເມນູນີ້ເຮັດຍາມໃດຫົວໜ້ານັ່ງກິນໝົດມື້, ໝາຍຄວາມວ່າເຮັດແຕ່ເຊົ້າຈົນແລງ ລາວກໍກິນອັນເກົ່ານີ້ ລາວມັກແຮງພີ່ນ້ອງ. ແຕ່ວ່າສ່ວນໂຕນີ້ແມ່ນວ່າເຮັດຊື່ໆ ບໍ່ເຄີຍໃສ່ປາກຈັກເທື່ອ, ບາງທີຊິມກໍຍັງບໍ່ຊິມເລີຍ ໃຫ້ຫົວໜ້າມາຊິມເອົາໂລດວ່າຈະມັກແບບໃດວ່າຊັ້ນເນາະ.